ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາຂົ້ວຕັບເນາະ, ໃສ່ສາລີ, ໃສ່ໃບຜັກບົ່ວ, ໃສ່ພິກຫຍວກເນາະ. ຕັບແມ່ປຸ້ຍນະທຸກຄົນ, ສົດໆ ໃໝ່ໆ ເນື້ອແໜ້ນໆ ເລີຍເດີ. ມາ ແມ່ປຸ້ຍຊິພາມາເບິ່ງວິທີຂົ້ວເລີຍ. ກ່ອນອື່ນແມ່ປຸ້ຍເອົານ້ຳມັນໃສ່ໝໍ້ເນາະ, ແລ້ວກະເອົາຜັກທຽມສັບລົງໄປເນາະ. ແມ່ປຸ້ຍຈະຈຽວຜັກທຽມໃຫ້ຫອມໆ ໜ້ອຍໜຶ່ງເນາະ, ແລ້ວແມ່ປຸ້ຍຈະເອົາຕັບທີ່ແມ່ປຸ້ຍຊອຍໃຫ້ລົງໄປເດີທຸກຄົນເດີ. ແມ່ປຸ້ຍຈະຂົ້ວໄປຂົ້ວມາໜ້ອຍໜຶ່ງເນາະ, ເພາະມັນໝາດ, ແລ້ວແມ່ປຸ້ຍຈະມາປຸງດ້ວຍຂະໜໍ່ເນາະ, ຕາມດ້ວຍນ້ຳຕານ ແລ້ວກະຕາມດ້ວຍຊອດຝາຂຽວ, ແປ້ງນົວເດີທຸກຄົນ, ແລ້ວກະຈະໃສ່ຊີອິ້ວແມັກກີ້ລົງໄປນຳເນາະ, ຢາກໃຫ້ມີກິ່ນຫອມຊີອິ້ວໜ້ອຍໜຶ່ງ, ຕາມດ້ວຍພິກໄທເດີ. ແລ້ວແມ່ປຸ້ຍຈະຄົນໄປຄົນມາເນາະທຸກຄົນ. ຫຼັງຈາກວ່າໄດ້ທີ່ແລ້ວເນາະ, ແມ່ປຸ້ຍກໍຈະໃສ່ໝາກສາລີທີ່ແມ່ປຸ້ຍຊອຍແລ້ວລົງໃສ່ເນາະ. ແມ່ປຸ້ຍຈະຄົນໄປຄົນມາເດີ, ຄົນໄປຈົນຮູ້ສຶກວ່ານ້ຳມັນຍັງແຫ້ງໆ ແລ້ວແມ່ປຸ້ຍກໍຈະເຕີມນ້ຳລົງໄປໜ້ອຍໜຶ່ງເນາະ. ຫຼັງຈາກໝໍ້ຟົດແລ້ວ ແມ່ປຸ້ຍກໍຈະເຕີມໝາກພິກຫຍວກລົງໄປເນາະ, ແລ້ວແມ່ປຸ້ຍຈະເຕີມນ້ຳມັນຫອຍລົງໄປເດີ. ບາດນີ້ນະທຸກຄົນ ໃສ່ນ້ຳມັນຫອຍແລ້ວ ແມ່ປຸ້ຍກໍຈະຄົນໄປຄົນມາໃຫ້ມັນທົ່ວເນາະທຸກຄົນ. ຫຼັງຈາກພິກຫຍວກແມ່ປຸ້ຍກໍເລີ່ມສຸກແລ້ວ ແມ່ປຸ້ຍຈະເອົາໝາກເລັ່ນທີ່ຊອຍໄວ້ຫັ້ນລົງໄປເນາະທຸກຄົນ. ຫຼັງຈາກເອົາໝາກເລັ່ນຊອຍລົງໄປແລ້ວກໍຄົນໄປຄົນມາຄືເກົ່າເນາະທຸກຄົນເນາະ, ຄົນໄປຈົນເຮົາແບບວ່າ ໂອເຄ ກະວ່າຕັບເຮົາສຸກໄດ້ແລ້ວເນາະ, ແມ່ນເຮົາຈະເອົາຜັກບົ່ວໃບລົງໄປເດີ. ນີ້ຜັກບົ່ວໃບແມ່ປຸ້ຍເອົາມາຈາກສວນຄືເກົ່າຫຼາຍໆທຸກຄົນ. ເຮັດສົ້ມຜັກແລ້ວກໍຍັງບໍ່ເບິດ, ຍັງແບ່ງໄວ້ໃສ່ແນວອື່ນຢູ່ເນາະ. ໃຜມີເມນູຫຍັງກ່ຽວກັບໃບຜັກບົ່ວກໍແນະນຳແມ່ປຸ້ຍໄດ້ເດີ. ມາເບິ່ງທີ່ຂົ້ວຕັບແມ່ປຸ້ຍທຸກຄົນວ່າເປັນຕາແຊບບໍ່ເນາະ. ຕັບແມ່ນແບບວ່າມັນຫັນໆນະທຸກຄົນ, ມັນເປັນຕັບ ໜ້າຈະເປັນຕັບງົວລາດ ສັງປະມານນີ້ເນາະ. ຖ້າງົວພັນນະ ຮູ້ສຶກວ່າຊີ້ນມັນຈະອອກໄປທີ່ສີຕະໝູນະ, ເວລາເຮົາມາຂົ້ວແລ້ວມັນຊິເປັນແບບວ່າ ມັນບໍ່ຫັນແບບນີ້ນະທຸກຄົນ. ນີ້ທຸກຄົນເຫັນບໍ່? ມັນຫັນໆແບບເປັນຕາແຊບໃດ໋, ກະແຊບແທ້ລະເນາະ. ມາທຸກຄົນ ມາຕັກໃສ່ຈານເລີຍເນາະ. ຫຼາຍໆ ເບິ່ງແມ ໄດ້ສອງຈານພຸ້ນ. ແມ່ປຸ້ຍຈະຕັກໄປກ່ອນຈານໜຶ່ງເດີ, ຕັກໃຫ້ລູກໆກິນກ່ອນເນາະ, ສ່ວນແມ່ຍັງບໍ່ຫິວ, ໃຫ້ລູກກິນກ່ອນໄປເລີຍເນາະ. ທຸກຄົນ ມາກິນເຂົ້ານຳກັນ.